ຜ້າຫົ່ມສີ່ຜືນ ຜ້າຫົ່ມນີ້ອຸ່ນເດ້ນີ້ ຜ້າຫົ່ມນີ້ນະ ຜ້າຫົ່ມນີ້ອຸ່ນພີ່ນ້ອງເອີຍເນາະ. ມັນເປັນຜ້າຫົ່ມແບບຜ້າແບບອັນນັ້ນນະ. ໃຊ່ ມຸ້ງ 9 ຟຸດພີ່ນ້ອງເນາະ ນີ້ 9 ຟຸດສອງລາງ ມຸ້ງນີ້ 9 ຟຸດສອງລາງ. ແລ້ວກະມີນ້ຳປູນ້ຳປາ ອອກມາໃຫ້ທາງ ໃຫ້ເພິ່ນເບິ່ງນຳກ່ອນພີ່ນ້ອງເອີຍເນາະ. ປາລຸມປາແຫຼກເນາະ ແປ້ງນົວ ນ້ຳຕານ ເກືອເນາະ ເອົາໄປເລີຍ ຂອງເຄື່ອງຢູ່ຂອງຄົວ ນີ້ປາກະປ໋ອງ ຂີ້ຝຸ່ນຫຼາຍເນາະ ທາງປະເທດໃໝ່ບໍ່ນີ້? ແມ່ນ ເຄື່ອງທັງໝົດທັງມວນພີ່ນ້ອງເນາະ ສາດສອງຜືນ ນ້ຳຕຸກໃຫຍ່ຫ້າແພັກ ເກືອ ປາແດກ ແປ້ງນົວ ນ້ຳຕານພີ່ນ້ອງເອີຍ ແລ້ວກະມີມຸ້ງສອງຜືນ ມີໝອນແພັກໜຶ່ງ ຜ້າຫົ່ມສີ່ຜືນເນາະ ແລ້ວກະມາມ່າສອງແກັດ ປາກະປ໋ອງສອງແພັກ ເປັບຊີແພັກໜຶ່ງເນາະ. ເຄື່ອງຂອງທັງໝົດທັງມວນນີ້ກະເປັນເງິນທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງແມ່ຮັກພໍ່ແສນນັ້ນແຫຼະພີ່ນ້ອງເອີຍເນາະ ທີ່ວ່າໄດ້ຝາກເງິນຝາກຄຳມາ ຊື້ມາມອບໃຫ້ທາງນ້ອງລາເນາະ ເອື້ອຍລາເນາະ ເອື້ອຍລາ ເອື້ອຍລາພີ່ນ້ອງເອີຍເນາະ. ທາງເອື້ອຍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນແດ່ເດີເນາະ ໂດຍ ອວຍໄຊໃຫ້ພອນເພິ່ນແດ່ພີ່ນ້ອງເອີຍເນາະ ທີ່ວ່າເພິ່ນນີ້ແຫຼະເນາະ ຊື້ເຄື່ອງຊື້ຂອງມາໃຫ້ເຕັມເລີຍພີ່ນ້ອງເອີຍ ໄວ້ຢູ່ໄວ້ກິນໃຫ້ທາງລູກໆເນາະ ໄດ້ຢູ່ໄດ້ກິນ ປາກະປ໋ອງ ມາມ່າ ພີ່ນ້ອງເອີຍ ຕົ້ມກິນ ເຄື່ອງຢູ່ເຄື່ອງນອນເນາະ ໂດຍ ຜ້າຫົ່ມຜ້າແພ ເອົາ ຂອບບຸນຂອບຄຸນເພິ່ນແດ່ເດີ ຂອບບຸນຂອບຄຸນເດີ. ອ້າວ ພີ່ນ້ອງເອີຍເນາະ ຫຼັງຈາກທີ່ແປງລົດແປງລາງແລ້ວພີ່ນ້ອງເອີຍເນາະ ທາງບ່າວແສນກໍເດີນທາງເຂົ້າມາວຽກຕໍ່ມື້ນີ້ພີ່ນ້ອງເອີຍເນາະ. ເອົາ ເດີນທາງເຂົ້າມາມື້ນີ້ເນາະພີ່ນ້ອງເນາະ ທາງບ່າວແສນເດີນທາງເຂົ້າມາຫາຄອບຄົວໜຶ່ງພີ່ນ້ອງເອີຍເນາະ ຫາຄອບຄົວໜຶ່ງທີ່ທາງບ່າວແສນຍັງບໍ່ເຄີຍໄດ້ເຂົ້າມາ ເປັນຄອບຄົວທີ່ພໍ່ ຫຍັງເກາະ ເບິ່ງກ່ອນ ພີ່ນ້ອງເບິ່ງກ່ອນ ຍັງບໍ່ທັນໄດ້ຈັກຊື່ຄອບຄົວເພິ່ນຊ້ຳພີ່ນ້ອງເອີຍ. ຍັງບໍ່ທັນຮູ້ຊື່ຄອບຄົວເພິ່ນພີ່ນ້ອງເອີຍ. ເພິ່ນຂຽນຫົວຂໍ້ໄວ້ນີ້ວ່າ ແມ່ສີ່ພີ່ນ້ອງກັບມາແລ້ວ. ແມ່ສີ່ ເປັນເຂດຂອງບ່າວລີພີ່ນ້ອງເອີຍເນາະ. ເອົາ ກາບສະບາຍດີເດີເນາະພີ່ນ້ອງເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນອີກແລ້ວເນາະພີ່ນ້ອງເນາະ. ມື້ນີ້ເດີນທາງເຂົ້າມາອີກບ້ານໜຶ່ງພີ່ນ້ອງເອີຍເນາະ ທີ່ບໍ່ເຄີຍມາຈັກເທື່ອ. ມາມື້ນີ້ກໍມາເຂດຂອງທາງບ່າວລີພີ່ນ້ອງເອີຍເນາະ. ເຂດຂອງບ່າວລີ ທາງບ່າວແສນກະມາມື້ນີ້ກະມີຂອງຝາກຂອງຕ້ອນຂອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ ມາໃຫ້ຄອບຄົວເພິ່ນເນາະ. ພໍດີທາງແມ່ຮັກບ່າວແສນພີ່ນ້ອງເອີຍເນາະ ເພິ່ນໄດ້ຊື້ເຄື່ອງເນາະ ອຸດໜູນໃນຮ້ານນັ້ນແຫຼະພີ່ນ້ອງເອີຍ. ອຸດໜູນເຄື່ອງໃນຮ້ານ ແລ້ວກະຊື້ເປັນຜ້າຫົ່ມຜ້າແພເນາະ ມາໃຫ້ຄອບຄົວເພິ່ນພີ່ນ້ອງເອີຍ. ກະຂໍຂອບຄຸນຂອບຄຸນທາງແມ່ຮັກຫຼາຍໆເດີເນາະ ຫຼືວ່າທາງແມ່ຕູ້ອານົນພີ່ນ້ອງເອີຍ. ທາງແມ່ໄດ້ຝາກເງິນມາໃຫ້ທາງບ່າວແສນເປັນສະພານບຸນໃຫ້ ຊື້ເຄື່ອງຊື້ຂອງມາໃຫ້ເພິ່ນ ກະຫຼາຍຢ່າງຫຼາຍແນວຢູ່ ຖ້າເບິ່ງນຳກັນພີ່ນ້ອງ. ຈັ່ງໃດກະຂໍຂອບຄຸນຂອບຄຸນທາງແມ່ຫຼາຍໆເນາະ. ປີໃໝ່ນີ້ກະໃຫ້ຢູ່ດີມີແຮງເນາະ ສຸຂະພາບແຂງແຮງເດີແມ່ເດີເນາະ. ເດີນທາງໄປໃສມາໃສກະໃຫ້ຕະຫຼອດປອດໄພພີ່ນ້ອງເອີຍເນາະ ທຸກເສັ້ນທາງເດີເນາະ. ອາຍຸໝັ້ນຂວັນຍືນ ສຸຂະພາບແຂງແຮງເນາະ. ໄປ ດຽວທາງບໍ່ແຊນເຂົ້າໄປຖາມໄປໄຖ່ເພິ່ນກ່ອນວ່າເປັນຈັ່ງໃດພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະເດີນທາງເຂົ້າມາຮອດແລ້ວພີ່ນ້ອງເອີຍ. ທາງນ້ອງໆເພິ່ນກະນັ່ງສະລຸສະລ້ອຍຢູ່ນີ້ເນາະ. ໂຕ ອັນນີ້ບໍ່ໝ່ອງພັກໝ່ອງເຊົາເພິ່ນນະພີ່ນ້ອງເອີຍ. ຢູ່ກັບໃຜເດ້ອັນນີ້ເນາະ. ໂດຍ ໂດຍ ສະບາຍດີຫຳ. ສະບາຍດີ. ໂດຍ ພາກັນຢູ່ກັບໃຜອັນນີ້? ຢູ່ກັບແມ່. ຢູ່ກັບແມ່. ໃສແມ່ເຈົ້າໄປໃສ? ຮະ? ໄປຫຼິ້ນ. ໄປຫຼິ້ນໃສ? ລາວຫາແຕ່ຍ່າງມາ. ອໍ ໂດຍ ໂດຍ ໂດຍ. ເບິ່ງກ່ອນ ເບິ່ງຮູບເພິ່ນກ່ອນ ແມ່ນບໍ່ພີ່ນ້ອງເນາະ. ແມ່ນບໍ່ນີ້? ແມ່ນພໍ່ເຈົ້າບໍ່ນີ້? ໂດຍ. ແມ່ນບໍ່? ໂດຍ. ແມ່ນບໍ່? ໂດຍ. ແມ່ນເຈົ້າບໍ່? ພີ່ນ້ອງເອີຍເນາະ ທາງນ້ອງໆເພິ່ນພາກັນນັ່ງສະລຸສະລ້ອຍຢູ່ນີ້ເນາະ. ພີ່ນ້ອງເອີຍ ຄັກໆ ຢູ່ກັບແມ່. ໂດຍ. ພາກັນປູກຫຍັງຊັ້ນນະ ຫຼາຍເຕັມຢູ່ນະ? ປູກພິກບໍ່? ໄກ່ນ້ອຍກໍຫຼາຍດີເນາະ. ໂອ້ ໄກ່ນ້ອຍເພິ່ນກະພີ່ນ້ອງເອີຍ ໂອ້ ໂຕແຊວໆຢູ່ນີ້ ເພິ່ນລ້ຽງໄກ່ເດ້ນີ້ເນາະ. ບໍ່ໄດ້ປ່ອຍໃຫ້ເພິ່ນໄປທຳມະຊາດບໍ່? ເອົາ ພີ່ນ້ອງເນາະ ໃຫ້ທາງອັນແມ່ຂອງທາງນ້ອງໆເພິ່ນບໍ່ນີ້ນະ? ແມ່ນ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ຍັງບາດນີ້ຊິປ່ອຍໄກ່ບາດນີ້? ຊິປ່ອຍໃຫ້ເພິ່ນຍ່າງ. ໂອ້. ທາງນີ້ກໍເປັນເປ້ຍເປັນລອຍ. ໂອ້ ບໍ່. ອັນນີ້ນະ ເຮົາຢ້ານໂຕອື່ນຕອດບໍ່? ບໍ່ ຂ້ອຍໄປແຍກແຕ່ແມ່ມັນ. ໂອ້ ແຍກໃຫ້ເພິ່ນຢູ່ນຳກັນກ່ອນຊິບໍ່? ຫຼາຍໂຕ ແລ້ວກໍເອົາໃຫ້ແມ່ມັນເຮັດຜູ້ສາວ. ແລ້ວມັນກໍໄຂ່. ລ້ຽງເປັດລ້ຽງໄກ່ແນວນີ້ ອັນນີ້ເນາະ. ລ້ຽງໄປຈັ່ງຊີ້ແຫຼະ. ໂອ້ ໂດຍ ໂດຍ. ອັນນີ້ນະເປັນແນວໃດ ອັນນີ້ນະ ຢູ່ນາບໍ່ ຄືຢູ່ເຮືອນອັນນີ້? ເຮືອນກະແມ່ນ. ເຮືອນກະແມ່ນ ນາກະແມ່ນ. ແມ່ນ. ບໍ່ໄດ້ສອງເລີຍ. ແມ່ນ ບໍ່ມີຢູ່ບ້ານ. ຢູ່ບ້ານນຳໝູ່ທີ່ ບໍ່ມີທີ່ຢູ່ບ້ານ. ແມ່ນ. ມີແຕ່ຢູ່ໄຮ່ຢູ່ນາ. ແມ່ນ. ອັນນັ້ນແມ່ນຫຍັງຊະນະ? ນັ້ນນະ ເລົ້າເຂົ້າ. ເລົ້າເຂົ້າບໍ່? ຫາກບໍ່ມີເຂົ້າດອກ. ເອົ້າ ຈັ່ງວ່າເລົ້າເຂົ້າບໍ່ມີເຂົ້າບາດນີ້. ໂອ້ຍ ມີເຂົ້າລ້ານນ້ອຍເນາະ ກິນຕັ້ງແຕ່ເຈົ້າຕາມຕົ້ນນາບໍ່ຫຼາຍ. ໄດ້ຈັກສອບແລ້ວແຕ່ລະປີ? ປີນີ້ຫາໄດ້ 11 ກະສອບ. ຂອງແນວພາສົ່ງຄົນ. ຂໍອະນຸຍາດໜີບໄມໃສ່ກ່ອນເດີ. ປີແລກເຂົ້າກໍເຫັນເປັນແດ່ປີນີ້. ຄັນວ່າປີໃດຜົນດີແດ່ກະໄດ້ຢູ່ເນາະ. ໄດ້ຢູ່ ປີລະ 10 ປາຍ. ພໍໄດ້ສູ່ລູກສູ່ເຕົ້າກິນເນາະ. ແມ່ນ. ຫຍັງຊະນະ ຜັກສະແງງບໍ່ນະ? ແມ່ນ. ພີ່ນ້ອງ ເພິ່ນມັດເປັນຈຸກເປັນຈຸກໄວ້ນີ້ເນາະ. ເງິນໃສ່ແກງໜໍ່ໄມ້ຍາມແລງ. ອໍ ອັນນີ້ນະ ໝາກພິກອັນນີ້ເນາະ. ແມ່ນ. ປູກຜັກປູກພິກກິນ ພີ່ນ້ອງເອີຍ ເພິ່ນກໍໄດ້ຂຽວປື້ໆເລີຍ. ໃສ່ຂີ້ໄກ່ເຂົ້າໄປແຮງຂຽວໄດ໋ນີ້ເນາະ. ບໍ່ໄດ້ໃສ່ປຸຍດອກ ມີແຕ່ຂີ້ແກບ ຂີ້ໄກ່ ມີແຕ່ຝຸ່ນເນາະ. ແມ່ນ. ຍັງຊິປ່ອຍເພິ່ນເບິດເລີຍບໍ່ນີ້? ປ່ອຍໝົດແຫຼະ. ປ່ອຍເບິດເລີຍ. ຄ່ຳແລ້ວກໍເອົາລົກເຂົ້າລົກ. ຈັກໂຕນີ້ເບິດນີ້? 60. 60 ໂຕ. ແມ່ນ. ປາດໂຕ ຫຼາຍໂຕອີ່ຫຼີເນາະ. ແຍກອອກແຕ່ແມ່ ແລ້ວກໍແມ່ມັນກໍກິນອີ່ມ ແລ້ວກໍມັນກໍໄຂ່. ຢາກໄດ້ມັນຫຼາຍໂຕ. ໄປຊະ ມີແຕ່ວ່າໄປໃຫ້ເພິ່ນຢູ່ນີ້ກ່ອນ ແລ້ວຈັ່ງປ່ອຍ ວ່າຊິຂໍອະນຸຍາດຖາມໄຖ່ກ່ອນຄາວໜຶ່ງເນາະ. ແມ່ນ. ເປັດກໍມີອັນນີ້ເນາະ. ເອີຍ ເປັດກໍມີພີ່ນ້ອງເອີຍ. ມີກໍບໍ່ຫຼາຍແຫຼະ ມີຊ່ຳນີ້ແຫຼະ. ເປັດກໍມີ. ນັ່ງນຳແມ່ອີກແຫຼະ. ນັ່ງນຳແມ່ບໍ່ຫຳ? ພໍ່ບໍ່ຢູ່ບໍ່ມື້ນີ້? ແມ່ນ. ພໍ່ເພິ່ນໄປໃສເນາະ? ພໍ່ລົງໄປເອົາຢາ. ເອົາຢາຫຍັງນະ? ເອົາຢາດີຕັບດີຫຍັງຫຼາຍຢ່າງ. ໂອ້. ເພິ່ນລົງໄປເອົາຢາ ເພິ່ນສັ່ງຖ້າກິນໝົດຊຸດນີ້. ອັນນີ້ແມ່ນລະວ່າເຈົ້າລະວ່ານີ້ ແມ່ນບໍ່? ແມ່ນເນາະ. ຢ້ານວ່າບໍ່ຖືກຫັ້ນນະ. ເຈົ້າກໍບໍ່ຈື່. ຢ້ານວ່າເບິ່ງມັນບໍ່ຄືກັນຊີ້ນະ. ລູກເບິດສູ່ຄົນບໍ່ນີ້ນະ? ແມ່ນ. ມີລູກຈັກຄົນ? ມີລູກສີ່ຄົນ. ສີ່ຄົນ. ໂດຍ ຜູ້ນີ້ລູກກົກບໍ່? ຜູ້ນີ້ລູກກົກ. ຊື່ຈັ່ງໃດລະຜູ້ນີ້? ຊື່ ຮະ? ຊື່ເຈມ. ເຈມ. ຈັກປີຫຳ? 10 ປີ. 10 ປີ. ໂດຍ. ຜູ້ນີ້ເດ້? 7 ປີ. 7 ປີ. ຊື່ຈັ່ງໃດເຈົ້າ? ຄຳເພັດ. ນາງລຳເພັດ. ລຳເພັດ. ອໍ ແມ່ນ. ຜູ້ນ້ອຍນີ້ເດ້? ຊື່ວ່າ ບ່າວພັນ. ບ່າວພັນ. ແມ່ນ. ຜູ້ນີ້ເດ້? ບ່າວພວງ. ຊາຍສາມ ຍິງໜຶ່ງເນາະ. ແມ່ນ. ປາໂທ້ ພີ່ນ້ອງເອີຍ ຜູ້ຊາຍສາມຄົນ ຜູ້ຍິງຜູ້ໜຶ່ງ. ຈັກປີເຈົ້າ? ຂ້ອຍຫັ້ນ ໂດຍ 32. 32 ປີ. ໂດຍ. ມີລູກສີ່ຄົນເນາະ. ແມ່ນ. ເອື້ອຍຫຍັງເນີ້ຍ? ເອື້ອຍລາ. ເອື້ອຍລາ. ແມ່ນ. ພາກັນຢູ່ໄຮ່ຢູ່ນາ ຢູ່ເຮືອນຢູ່ຊານກໍແມ່ນເນາະ. ແຕ່ວ່າແມ່ນຢາກຢູ່ແລ້ວນຳໝູ່ ຢູ່ນຳບ້ານນຳເມືອງ ຫາກບໍ່ມີທີ່ຢູ່. ເປັນຈັ່ງໃດຄອບຄົວເຈົ້າຂາດເຂີນແບບໃດອັນນີ້ນະ? ຄອບຄົວຂ້ອຍຂາດເຂີນທຸກສິ່ງພັນຢ່າງ ວ່າ ເຂົ້າກໍບໍ່ມີກິນ ດິນດອນຕອນຫຍ້າກໍບໍ່ຫຼາຍ. ດິນທີ່ວ່ານີ້ກໍເທົ່ານີ້ແຫຼະ ເທົ່າອ້ອມຮົ້ວນີ້ແຫຼະ ໂຕນັ້ນກໍບໍ່ແມ່ນ ໂຕລຸ່ມຫັ້ນກະເປັນຍໍເລົ້າໃສ່ຊື່ໆ ແບ່ງກັນ ພໍ່ແມ່ແບ່ງກັນນັ້ນນະ ເປັນຂອງນ້ອງສາວໂຕນັ້ນ. ນີ້ເທົ່ານີ້ແຫຼະຂອງຂ້ອຍນະ ນີ້ແຫຼະ. ນ້ຳໃນໄດ້ກິນຢູ່ໃສຊະ? ນ້ຳບໍ? ວານນີ້ ເຂົາຍ່າຫຼາມ ເພິ່ນໄປຊື້ຢູ່ ເພິ່ນເອົາໃຫ້ສອງຖັງ. ໂດຍ. ອີຫຍັງກໍຊ່ອຍເພິ່ນຫັ້ນນະ ແລະເພິ່ນຄິດເຫັນ. ໂອ້. ເພິ່ນຄິດເຫັນແຫຼະ ເພິ່ນເອົາໃຫ້ສອງຖັງວານ. ອໍ. ບາງທີກໍ ນ້ຳແບບໃດນະ? ນ້ຳຊື້ ນ້ຳອະນາໄມເຮົານີ້ບໍ່? ນ້ຳຊື້ ເພິ່ນເວົ້າຫາ ຈັກເພິ່ນຊື້ມາແຕ່ໃສ ບໍ່ຮູ້ ເພິ່ນວ່າ. ໂດຍ. ກໍບໍ່ໄດ້ຖາມວ່າເຈົ້າຊື້ມາແຕ່ໃສ ກໍໄປຖາມເພິ່ນວ່າ ເຫັນເພິ່ນຂັບລົດລົງມາວ່າ ເພິ່ນວ່າ ມາເອົານ້ຳໄປກິນເດີລູກ ວ່າ. ອັນວ່າພໍ່ຂອງນ້ອງເພິ່ນນະ ເປັນອັນນັ້ນບໍ່ ເປັນໝໍຢາຮາກໄມ້ບໍ່? ພໍ່ນີ້ນະບໍ? ໂດຍ. ບໍ່ ບໍ່ແມ່ນເປັນໝໍຢາຮາກໄມ້ດອກ ແບບວ່າ ອັນນັ້ນນະ ໄປເອົານຳເພິ່ນຊື່ໆ ຈັກເພິ່ນເອົາມາແຕ່ໃສ. ແບບວ່າເຂົາສົ່ງມາຫັ້ນນະ ເຂົາສົ່ງແລ້ວຮັບຕໍ່ຫັ້ນນະ. ຫາລາວຮັບຕໍ່ແລ້ວໄປເອົາຢູ່ຫັ້ນ. ໄປເອົາມາກິນເອງບໍ່ ຫຼືວ່າແບບໃດ ເອົາມາໄວ້ຊີ້ບໍ່? ຮາກຢານະບໍ? ໂດຍ ໂດຍ. ເອົາມາກິນເອງ. ເດ້ ຫ້ອຍຖົງຮາກຢອກຮາກຢາ. ຮາກໄມ້ຢາດີຫຍັງກໍກິນນີ້ນະ? ຢາດີກະເພາະ ຢາບີ ອັນນັ້ນ ຕັບລາຍ ຕັບລາຍ ບີລົ້ນ ເພິ່ນວ່າ. ໂອ້ ເພິ່ນເປັນເອງບໍ່ ຫຼືວ່າແນວໃດນີ້ນະ? ເພິ່ນເປັນຫຍັງ ຫຼືວ່າເຮົາກິນບຳລຸງຊື່ໆບໍ່? ເປັນ ລາວ ຂອງນັ້ນລາວເປັນກັບໂຕລາວຫັ້ນແຫຼະ. ແລ້ວກໍກິນຢາພື້ນເມືອງແດ່ ແລ້ວໄປເອົາຢາ ແລ້ວກໍ ອັນນັ້ນແດ່. ເພິ່ນເປັນກັບຕົວເອງກໍເລີຍເອົາໄປເອົາມາກິນ. ແມ່ນເນາະ. ເພິ່ນໄປເອົາມາກິນ. ເພິ່ນໄປເອົາມາກິນບາດນີ້ເນາະ. ແມ່ນ. ບ່າວລີບໍ່ໄດ້ເຂົ້າມາບໍ່ມື້ນີ້? ບໍ່ ບໍ່ເຫັນບ່າວລີ. ເພິ່ນບໍ່ໄດ້ເຂົ້າມາເນາະ. ແມ່ນ. ເປັນຈັ່ງໃດ ເພິ່ນຊ່ອຍຫຍັງແດ່ແລ້ວ? ເພິ່ນຊ່ອຍຫຍັງເບື້ອງຕົ້ນແດ່ແລ້ວ? ເຫັນແຕ່ບ່າວໄລຊ່ອຍຖັງນ້ຳໃຫ້ຫັ້ນເດ້. ຖັງນ້ຳແຫຼະ ເຈາະນ້ຳໄດ້ນີ້. ບ່າວ ເຈາະໄດ້ຈັກມື້ ແຕ່ດົນແລ້ວບໍ່? ເພິ່ນເຈາະວານນີ້ເດ້. ກຳລັງແລ້ວວານນີ້ບໍ່ນີ້ນະ? ແມ່ນ. ເອົ້າ ກຳລັງແລ້ວວານນີ້ ກຳລັງແລ້ວໝາດໆນີ້. ແມ່ນ. ນຶກວ່າມີແຕ່ດົນໄດ້ນີ້ເນາະ. ບໍ່ ບ່າວໄລມາຖາງໃຫ້. ເພິ່ນເຈາະນ້ຳໃຫ້ແລ້ວເນາະ. ແມ່ນ. ພີ່ນ້ອງເອີຍ ເພິ່ນເຈາະນ້ຳເຈາະໃນໃຫ້ແລ້ວເນາະ. ໄດ້ຫຍັງກິນກັບເຂົ້າມື້ນີ້? ຮະ? ກະປູ. ກະປູ ກະປູແກງໜໍ່ໄມ້ເນາະ. ໂດຍ. ກະປູແກງໜໍ່ໄມ້ ພີ່ນ້ອງເອີຍ ແຊບແລ້ວ. ໃຜໄປຫາອີກລະ? ໄປຫາແຕ່ຕອນຍາມຝົນພຸ້ນແຫຼະ ໜໍ່ໄມ້ຖົງ ແບບເປັນໜໍ່ໄມ້ດອງຫັ້ນນະ ແບບເປັນໜໍ່ໄມ້ດອງ. ແລ້ວກໍໄປຂຸດກະປູຫອຍມາແກງໃສ່ດຽວ. ໂດຍ ໂດຍ. ບໍ່ໄດ້ເຂົ້າໂຮງຮຽນບໍ່ແຕ່ລະຄົນ? ບໍ່. ບໍ່ໄດ້ເຂົ້າ. ເປັນໄດຄືບໍ່ໄດ້ເຂົ້າ? ບໍ່ມີເງິນໃຫ້ເຂົາແຫຼະ. ໄປໄກບໍ່? ເຂົ້າຮຽນໄກບໍ່? ໂອ້ ກໍໄກແຫຼະ ຍ່າງເຂົ້າໃນບ້ານພຸ້ນ. ເຂົ້າໄປນີ້ອີກມີບ້ານບໍ່? ມີບ້ານເຂົາ. ເອີ້ນບ້ານຫຍັງນີ້? ບ້ານນາລັກໃຕ້. ເຮົາກາຍມານີ້ເດ້ຊະ? ນາລັກ ທຳອັນນັ້ນ ອັນນາລັກຊື່ໆ. ບ້ານນາລັກ ໃຕ້ ໃຕ້ຕົວນີ້ເນາະ. ບໍ່ແຊນຄິດວ່າເຂົ້າໄປ ເອົ້າ ມີບ້ານອີກບໍ່ ເຂົ້າໄປໃນພຸ້ນກໍວ່າ ມີບ້ານນາລັກໃຕ້. ຊັ້ນບໍ່ ຊັ້ນເນາະ. ແມ່ນ ກຳລັງເຄີຍເຂົ້າມາເທື່ອແລກ ບໍ່ແຊນກໍໄດ້. ໂດຍ. ງ່ວງນອນ. ງ່ວງນອນແຫຼະ ຢາກນອນລະບັດນີ້. ເພິ່ນກໍຫາຢູ່ຫາກິນນຳໄຮ່ນຳນານີ້ແຫຼະ ແຕ່ລະມື້ກັນເນາະ. ແມ່ນ ຂຸດກະປູກະແປ້ງກິນເນາະ. ຫາກິນທຳມະຊາດນີ້ແຫຼະ. ຫັ້ນ ວ່າອ້າຍກໍຢາກນອນລະບັດນີ້. ເຮັດວຽກຊ່ອຍແມ່ຫຍັງຫຳແຕ່ລະມື້ເຈົ້າ? ຕັກນ້ຳ. ຕັກນ້ຳ. ຕັກນ້ຳ ໜຶ້ງເຂົ້າເປັນບໍ່? ໂດຍ. ທີ່ວ່າທາງນ້ອງໆເພິ່ນບໍ່ໄດ້ຮ່ຳບໍ່ໄດ້ຮຽນພີ່ນ້ອງເນາະ ມັນໄກໂຮງຮຽນເນາະ. ມັນໄກ. ຖ້າວ່າໄປປ່ອຍເຂົາເມືອກໍ ເຂົາວ່າບາງທີກໍບໍ່ຫານເມືອ ມັນກໍມີປ່າດົງລະ ໄກເຕີບ. ພາກັນໄປກັນມາຈັ່ງໃດຊະ ຊຸມື້ນີ້ ແບບທ່ຽວເອົາບໍ່ ເວລາໄປຊື້ເຄື່ອງນັ້ນນີ້ກໍໄດ້? ສ່ວນຫຼາຍກະພາກໝູ່ ໝູ່ໄປ. ຕົວເອງມັນບໍ່ມີລົດບໍ່ມີລາງແຫຼະ ມີຈັກໝູ່ໄປ ບາງທີ. ເຮັດຫຍັງຊະ ພາກັນເຮັດວຽກຫຍັງຊະປັດຈຸບັນນີ້? ປັດຈຸບັນນີ້ ໂອ້ຍ ຊິເຮັດອີຫຍັງ ມີແຕ່ຫົດຜັກຫົດຫຍ້ານີ້ແຫຼະ ລ້ຽງເປັດລ້ຽງໄກ່. ຊິເຮັດຫຍັງ? ທາງນ້ອງເພິ່ນກໍຢາກນອນລະບັດນີ້ເນາະ. ໄປຊະ ດຽວຊິພາໄປເບິ່ງ ຜູ້ພາໄປຫິ້ວເຄື່ອງກ່ອນໄປ. ລົດຄົງຊິລົງມາບໍ່ໄດ້ພີ່ນ້ອງເນາະ. ໂດຍ. ມີລໍ້ບໍ່ຫາບ? ລໍ້ຍູ້ມີບໍ່? ບໍ່ ບໍ່ມີ. ໂດຍ. ບໍ່ມີເນາະ. ນອນແລ້ວ ນອນແລ້ວທາງນີ້ກະ ແນ່ ສະຫຼົບເນາະ ນັ່ງຄຸຍກັນຢູ່ດີກະສະຫຼົບລະບາດນີ້. ຢາກນອນ ບໍ່ຍາກດອກ ຢາກນອນນັ້ນ ຢາກນອນເນາະ ນອນ. ມື້ນັ້ນຫຼິ້ນຢູ່ກັບໝູ່ຢູ່ແຖວໂຮມກົກງິ້ວຫັ້ນແຫຼະ. ເອົາ ກໍຂ້ອຍກໍໄປຫາລູກ ຂ້ອຍວ່າ ລູກຂ້ອຍຢູ່ໃສ ຫາ ທີ່ເພິ່ນນອນ ໄປຫາທົ່ວໝົດ ບໍ່ຈັກວ່າລົ້ມນອນຢູ່ຫັ້ນ. ໂອ້ຍ ຂ້ອຍກະຈົນຢາກຮ້ອງຢາກໄຫ້ເດ້. ແລ່ນໄປຖຽງນັ້ນຖຽງນີ້ກໍບໍ່ເຫັນ. ໂອ້ຍ ໂດຍ ແຕ່ກ່ອນກໍຄືບໍ່ເປັນແນວນີ້ວ່າ. ໂດຍ ໂດຍ. ຜູ້ນີ້ກໍຊິຫຼັບຢູ່ເດ້ ຜູ້ນີ້ກໍເນາະ. ໄປ ດຽວພາບ່າວແສນພາໄປຫິ້ວເຄື່ອງໄປ ພີ່ນ້ອງເອີຍເນາະ. ໂທ້ ອັນນີ້ອັນໝ່ອງຢູ່ເນາະ. ແມ່ນ. ຜູ້ ພີ່ນ້ອງເອີຍ ຫຼັງຄາດີຢູ່ ຫຼັງຄານີ້ ແຕ່ວ່າອັນນີ້ໄດ້ສະ ຍັງບໍ່ທັນໄດ້ມີແປ້ນບໍ່? ບໍ່ມີ. ເຮັດແຕ່ດົນນະບໍ່ນີ້? ເຮັດປີກາຍນີ້ເດ້. ແຕ່ວ່າໄມ້ແປ້ນຍັງບໍ່ທັນພໍ ກໍເລີຍເອົາເຄິ່ງໜຶ່ງກ່ອນເນາະ. ແມ່ນ. ແປ້ນຍັງບໍ່ພໍ ກໍເລີຍເອົາເຄິ່ງໜຶ່ງ ພີ່ນ້ອງເອີຍ. ໝ່ອງຢູ່ໝ່ອງຄົວເພິ່ນກໍຢູ່ນີ້ນີ້. ຢູ່ໄປຈັ່ງຊີ້ແຫຼະ ບໍ່ມີນະບ່າວເອີຍ. ເນາະ ຄ່ອຍເຮັດຄ່ອຍຫາໄປເລື້ອຍໆເນາະ. ໂອ້ຍ ຜູ້ນີ້ນອນລະບັດນີ້ ມີອູ່ບໍ່? ບໍ່ ບໍ່ໄດ້ນອນອູ່. ຂ້ອຍຊິພາເພິ່ນໄປຫິ້ວເຄື່ອງ ພີ່ນ້ອງເອີຍເນາະ. ເອົາ ຢູ່ນີ້ຖ້າກໍໄດ້ເນາະ ເພິ່ນນອນແລ້ວນະ ມີຜູ້ຢູ່ນຳເພິ່ນ. ສະຫຼົບແລ້ວຜູ້ນີ້ກໍໄດ້. ໄປ ພີ່ນ້ອງເອີຍ. ດຽວເຮົາໄປພານ້ອງໆເພິ່ນໄປຫິ້ວເຄື່ອງກ່ອນ. ລົດແລ່ນມາບໍ່ໄດ້ເນາະ ພາກັນຫິ້ວເອົາມາ ພີ່ນ້ອງເອີຍ. ໂອ້ ໄປທາງນ້ອງໆເພິ່ນກໍໄດ້. ໄປພີ່ນ້ອງເນາະ ມາໃກ້ຊິຮອດລົດແລ້ວ. ລົດໄປມັນຄັນນາພີ່ນ້ອງເອີຍເນາະ ບໍ່ກ້າລົດໄປ ຢ້ານມັນຕຳເອິກຕຳຄານມັນ. ພານ້ອງໆເພິ່ນມາຫິ້ວເຄື່ອງກ່ອນວ່າ. ສະບາຍດີເດີ ບ່າວຈິດ ບ່າວ ບີ ໂດຍ. ມາຮອດແຕ່ດົນແລ້ວບໍ່ເພິ່ນ? ກະດົນເຕີບແລ້ວອ້າຍ. ພໍດີໄປຖ່າຍທາງນ້ອງໆເພິ່ນນີ້ແຫຼະ. ໂດຍ ມາກັບໃຜ? ມາກັບບ່າວໄລ ບ່າວພັດໄຊໄງ. ອໍ ເພາະບ່າວນິວຍັງເຂົ້າໄປຫານ້ອງນ້ອຍ ແລ້ວກໍຕາມມານີ້ແຫຼະ. ອໍ ເພິ່ນຊິເຂົ້າມາພີ້ຄືກັນ. ໂດຍ. ອໍ ເອົາໄດ້ຢູ່ບໍ່ນີ້? ໂດຍ ເມືອໄດ້ບໍ່? ໂດຍ ເອົາບໍ່? ບໍ່ໄດ້ ມາເອົາເພິ່ນເດີ ເພາະວ່າລົດເບິ່ງ ຢ້ານວ່າມັນຕຳຄັນນານະ ບໍ່ຈິດ. ພໍດີເອົາໄປຢູ່ບໍ່? ບໍ່ຮູ້ໄດ໋ ເຮົາຍັງບໍ່ເຄີຍເຂົ້າໄປເດ້. ມາເທື່ອແລກຄືກັນບໍ່ເຈົ້າ ຫຼືວ່າໃດ? ມາສອງສາມເທື່ອແລ້ວ ແຕ່ວ່າບໍ່ໄດ້ເຂົ້າ ບໍ່ໄດ້ເຂົ້າໄປເຂດນີ້ເນາະ. ໂດຍ ອໍ ໂດຍ ພໍດີພານ້ອງເພິ່ນມາຫິ້ວເຄື່ອງເນາະ. ໂດຍ ວ່າຊິດີ ຈັບກ້ອງໃຫ້ກ່ອນເນາະ. ດຽວເອົາເຄື່ອງມາໃຫ້ນ້ອງເພິ່ນກ່ອນເດີ. ພີ່ນ້ອງເອີຍ ນີ້ແຫຼະນີ້ ນ້ຳນີ້ກໍຊິໄດ້ ໂອ້ ນ້ຳນີ້ ນ້ຳດື່ມຫ້າແພັກພີ່ນ້ອງ ເນາະ. ທີມງານເຮົານະ ຫິ້ວໄປ ຊ່ວຍກັນ ຜູ້ລະແພັກຕິ? ແມ່ນ. ຈັກຄົນວະ? ໂອ້ຍ ຢາກຫິ້ວນ້ຳເດ້. ມາ ມາ ເອີຍ ຫິ້ວນ້ຳ. ຢາກຫິ້ວ ເດີ. ໂດຍ ໂດຍ. ເອີຍ ເອົາອີ່ຫຼີບໍ່ນີ້? ເອົາອີ່ຫຼີໄດ໋. ເອົາ ໂອ້ຍ ໂຍກຊື່ ເອົາໄປເລີຍເນາະ. ເອົາໄປ ຫິ້ວໄປຊ່ວຍກັນ. ຄືຈັ່ງໃດເຈົ້າ? ເກມ ຜູ້ນັ້ນເດ້. ພວງ ພຸ້ມພວງ ພຸ້ມພວງ. ເຈົ້າໄດ້ໃສອີກລະ? ນ້ຳເພັດ ຜ້າຫົ່ມ ບໍ່ແມ່ນນ້ຳເງິນເນາະ. ຜ້າຫົ່ມສີ່ຜືນ. ນ້ຳເພັດ ລຳເພັດ ຄວັນກຸ້ມນີ້ເນາະ. ລຳ ໂອ້ ລຳເພັດ ລຳເພີນເດ້. ບໍ່ແມ່ນລຳເພັງບໍ່? ລຳເພັງ. ໂອ້ ຈັດໃຫຍ່ ໄຟກະພຣິບແທ້ນີ້ເນາະ. ບໍ່ມີລໍ້ວ່າ ຢ່າລໍ້ວ່າຍູ້ກະ ມີລໍ້ເຂັນບໍ່? ບໍ່ມີຊ້ຳ ບໍ່ຄຳເອີຍ. ເດີ ເດີ ທີມງານເຮົາ ເບິ່ງ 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 ບ່າວຊິຈັດໃຫ້ນີ້. ມາ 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 ເຈົ້າມານີ້. ເອົາໃຫ້ນ້ອງເພິ່ນຜູ້ອັນແນວເບົາໆກໍໄດ້. ເອົາສາມເລີຍ. ມາ ມາ ບັກຫຼ້າ. ເຈົ້າຕົວນ້ອຍ. ເຈົ້າສອງ ເຈົ້າ. ນີ້ເດ້ອະ ບໍ່ຈິດເດ້ ນ້ອຍກວ່າໝູ່ບໍ່ນີ້. ຢຸດໆ ບໍ່ຈິດ. ບໍ່ຈິດ ຄົນລະສອງ ຄົນລະສອງກວ່າ. ມັນຊິບໍ່ຄູ່ກັນໄດ້ຕິ. ສອງ ສາມ ເອົາຈັກອັນ ໄປກັນມາ ໃສ່ອີກ ສອງ ສອງ ສອງ. ຂ້ອຍ ບໍ່ແສນ ຄົນລະແພັກຊະ. ບໍ່ຄຳ ບໍ່ຕຸບີ ໂອ້ ບໍ່ເບິດໄດ້ນີ້ເນາະ. ເອົາສາດກໍໄດ້ເຮົານະ. ໃຫ້ເພິ່ນເອົາສາດກໍໄດ້ ເພິ່ນເອົາສາດກໍໄດ້. ໂອ້ຍ ເອົາຖາກ່ອນ ໄດ້ຂອງແລ້ວໄປເລີຍ ຖາກ່ອນ. ໄລ່ໄປເລີຍຕິ. ໄດ້ແລ້ວ ເບິດເທົ່ານີ້ບໍ່ ບໍ່ແສນ? ຍັງຢູ່ໃນພີ້ໄດ໋ ໄດ້ຢູ່ ໄດ້ຢູ່. ນີ້ ບໍ່ຄຳ ມາ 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 ໄປກ່ອນເດີ. ໄປເນາະ ເຈົ້າຊິເອົາຕົວໃດ? ສອງຄືກັນ ແລ້ວກ່ອນ ຍັງຕັດ ໄປບໍ່? ໂອ້ ລູກພີ່ເຮົາຫຼາຍນີ້ນະ. ແມ່ລູກພີ່ ໂອ້ ໄດ້ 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 ພໍດີເລີຍ. ເອົາຄົນລະໄມ້ລະມື ພີ່ນ້ອງເອີຍເນາະ ຊ່ອຍກັນ. ມັນຍັງເຮັດຄືຊິໄປນັ້ນແທ້ນີ້ເນາະ ດຶກແທ້ນີ້ ຄືແບບຫຍັງວ່າດິນຈອກດິນຈາແທ້ນີ້ເນາະ. ມັນໜາວບໍ່ເດ ສ ຽງເຮຍ ນະ ສຽງກໍເຮຍ ປ້ອງກັນແບບວ່າບໍ່ໃຫ້ມັນນັ້ນຕິດໝູ່ບໍ່ນີ້ນະ. ໂອ້ ການປ້ອງກັນ ແບບວ່າບໍ່ມາດີກວ່າຈັກເຂົາວ່າເນາະ. ໂອ້ ໂທ້ ພີ່ນ້ອງເອີຍ ພາກັນຍ່າງລັດທົ່ງໄປເນາະ. ບໍ່ ຄັນວ່າຊິເອົາມານີ້ກໍມັນຄັນນາມັນຄືນັ້ນຊະ. ນີ້ໆ ຄັນນີ້ ຄັນນີ້ເນາະ ມັນທຶກເດ້ ມັນຈະຕຳຄານມັນ. ກໍເລີຍວ່າ ເອົາ ຫິ້ວເອົາ ຫິ້ວເອົານີ້ແຫຼະ. ພໍ່ວຽດ ນັ່ງຢູ່ບໍ່? ກໍທຳມະດາ ທຳມະດາ. ພີ່ນ້ອງເອີຍ ຄົບເຄື່ອງເລີຍເນາະ ຄົບເຄື່ອງເລີຍມື້ນີ້. ໂອ້ຍ ບ່ອນຢູ່ບ່ອນນອນ ຂອງຢູ່ຂອງກິນ ຄົບເລີຍພີ່ນ້ອງເອີຍເນາະມື້ນີ້. ຕອນແລກຄິດວ່າຢ້ານເຂົ້າມາບໍ່ຖືກຢູ່ວ່າ ໂອ້ ຢູ່ທາງໃດເນາະບາດນີ້ວ່າ. ເຂົ້າມາເທື່ອແລກບໍ່ນີ້? ແມ່ນ ເທື່ອແລກເລີຍເດ້ນີ້ນະ ເທື່ອແລກ ເທື່ອແລກກໍຈັດຊຸດໃຫຍ່ເລີຍ ຈັດຊຸດໃຫ້ເພິ່ນເລີຍ. ເຂົ້າມາເທື່ອແລກກໍມີເຄື່ອງມາໃຫ້ເພິ່ນເລີຍພີ່ນ້ອງເອີຍເນາະ. ນີ້ ຈັດໃຫຍ່ເລີຍເນາະ. ໂທ້. ໂອ້ ເພິ່ນປູກຜັກປູກຫຍ້າ ຜັກເນາະ. ໂດຍ ຄືໄດ້ຍິນວ່ານັ້ນ ບ່າວໄລຖັງນ້ຳໃຫ້ເພິ່ນນະ. ເດ້ ແມ່ນ ແມ່ນ. ໂອ້ ໂດຍ ກຳລັງຖັງນ້ຳໄດ້ວ່າຊັ້ນ. ແລ້ວ ໄດ້ຈັກມື້ແລ້ວນີ້ແມ່ ນ້ຳນີ້? ໂອ້ ຫາກະວານນີ້ບໍ່? ກຳລັງແລ້ວໃໝ່ໆ ຮ້ອນໆ ນະ. ໂອ້ ໂຊກຫຼົ່ນທັບເລີຍ. ໂດຍ ສອງຊັ້ນ ສາມຊັ້ນ. ໂທ້ ໃຫຍ່ເລີຍເນາະ. ໂດຍ. ໂອ້. ຊື້ເຄື່ອງຢູ່ເຄື່ອງນອນ ແນວຢູ່ແນວກິນມາໃຫ້ເພິ່ນມື້ນີ້ພີ່ນ້ອງເອີຍ ເປັນນ້ຳເປັນໃນເນາະ. ກິນນ້ຳສ້າງບໍ່ແຕ່ເກົ່າ ຫຼືວ່າຈັ່ງໃດ? ກ່ອນກິນນ້ຳຝົນ. ນ້ຳຝົນບໍ່? ອຶບ ໂທ້ ຂອບໃຈ ຂອບໃຈຫຼາຍໆເດີ ພີ່ນ້ອງເອີຍເນາະ ທາງທີມງານເພິ່ນຊ່ອຍຫິ້ວ ຊ່ອຍຜູ້ລະໄມ້ຜູ້ລະມື ຂອບໃຈ ຂອບໃຈ. ໂທ້ ຫາຍໃຈກ່ອນເດີບາດນີ້ ຫາຍໃຈກ່ອນ. ເຈົ້າເຮືອນ ເຈົ້າ ຮະ ເບິດນີ້ມັນຍັງໜັກກວ່າໝູ່ ນີ້ນະ. ແມ່ນ. ນ້ຳກັບປາກະປ໋ອງໄປເນາະ. ໂອ້ຍ ບໍ່ ເຈົ້າຫິ້ວແງຂອງຂ້ອຍນະ ເອົາ ເຈົ້າຫິ້ວແງ ເຈົ້າຫິ້ວແງຂ້ອຍມາມ່າສອງແກັດອີກ. ໂອ້ຍ ດຽວຂຶ້ນນີ້ນະ. ບໍ່ ຊຸມເຈົ້າວ່າຜູ້ໄດ້ຫຼາຍເຈົ້າວ່າ. ຫ້ວຍ ຂ້ອຍກໍສອງແພັກເນາະ ກໍທັງກໍສອງແພັກ ກ້ອຍດຽວຂຶ້ນໄດ້ນີ້ນະ. ໂອ້ ບໍ່ຂຶ້ນເອີຍ ໜັກຢູ່ນາເອີຍ. ຍອມ ຍອມ. ເຮີ້ຍ ນັບແຕ່ປອງໃຫ້ກັນແລ້ວນະ. ໂອ້ຍ ຂອງຂ້ອຍໜັກກວ່ານີ້. ສອງອັນເນາະ. ເອົາ ບໍ່ຖຽງໄດ້ຊັ້ນນະ. ໂດຍ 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 ຂອບໃຈ ຂອບໃຈ. ດຽວຂ້ອຍຊິມອບເຄື່ອງມອບຫຍັງໃຫ້ເພິ່ນກ່ອນເນາະ. ໂດຍ ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ. ພີ່ນ້ອງເອີຍເນາະ ດຽວເບິ່ງ ບໍ່ແຊນຈັດແຈງເຄື່ອງໃໝ່ກ່ອນ ໃຫ້ມັນເປັນລະບົບລະບຽບກ່ອນເນາະ. ອຶບ ປາໂທ້ ກິນເບິດຢູ່ບໍ່ນີ້ຫຳ? ຫຼາຍແທ້ນີ້. ໃຫ້ກິນຫຼາຍມື້ເອົາເນາະ. ເບິ່ງກັນເດີ ແອັດເຄື່ອງໃໝ່ກ່ອນພີ່ນ້ອງເອີຍ. ເອົາເຄື່ອງມາເຕັມເລີຍມື້ນີ້ ໂທດນຳ. ອຶບ ນ້ຳດື່ມພີ່ນ້ອງເອີຍເນາະ ນ້ຳດື່ມຫ້າແພັກ ຫ້າແພັກໃຫຍ່ເລີຍ. ແລ້ວກໍມີເປັບຊີອີກແພັກໜຶ່ງ ມາມ່າສອງແກັດ ສາດ ສາດພີ່ນ້ອງເອີຍເນາະ. ຜ້າຫົ່ມສີ່ຜືນ ຜ້າຫົ່ມນີ້ອຸ່ນເດ້ນີ້ ຜ້າຫົ່ມນີ້ນະ ຜ້າຫົ່ມນີ້ອຸ່ນພີ່ນ້ອງເອີຍເນາະ. ມັນເປັນຜ້າຫົ່ມແບບຜ້າແບບອັນນັ້ນນະ. ໃສ່ ເບິ່ງກ່ອນເດີພີ່ນ້ອງເອີຍ ຢ່າລຽງງາມໆກ່ອນເນາະ. ອຶບ ອັນນີ້ມຸ້ງ ອັນນີ້ ນ້ອງ ອັນນີ້ໄມ້ ເດີ ຂໍອະນຸຍາດເດີ. ບໍ່ເປັນຫຍັງ. ໂອເຄ ເບິ່ງກ່ອນພີ່ນ້ອງເອີຍ. ປາໂທ້ ຍ່າງກິນນີ້ກະຫອບໄດ້ເຕີບຢູ່ ຍ່າງໜ້ອຍດຽວໜຶ່ງກະເນາະ. ເຈົ້າຍັງຂຶ້ນລົດ ແຕ່ຂ້ອຍຍ່າງເລີຍ ແຕ່ຂ້ອຍຍັງລົດ. ແລ້ວກະມີມຸ້ງ ມຸ້ງ 9 ຟຸດພີ່ນ້ອງເນາະ 9 ຟຸດສອງລ່າງ ມຸ້ງ 9 ຟຸດສອງລ່າງ. ແລ້ວກະມີນ້ຳປູນ້ຳປາ ດຽວອອກມາໃຫ້ທາງນີ້ໃຫ້ເພິ່ນເບິ່ງນຳກ່ອນພີ່ນ້ອງເອີຍເນາະ. ປາລຸມປາແຫຼກເນາະ ແປ້ງນົວ ນ້ຳຕານ ເກືອເນາະ ເອົາໄປເລີຍ ຂອງເຄື່ອງຢູ່ຂອງຄົວ ມີປາກະປ໋ອງ ຂີ້ຝຸ່ນຫຼາຍເນາະ ທາງເພິ່ນເຮັດໃໝ່ບໍ່ນີ້? ແມ່ນ ທາງເພິ່ນເຮັດຕອນກ່ຽວເຂົ້ານີ້ເດ້. ໂດຍ ໂດຍ ເປັນຫຍັງເອີຍ ອັນເດີ. ເອົາ ພີ່ນ້ອງເອີຍເນາະ ກະຖືວ່າມອບເຄື່ອງມອບຂອງໃຫ້ທາງເອື້ອຍ ເອື້ອຍລາ ເອື້ອຍລາເນາະ. ແມ່ນ ເອື້ອຍລາ ພີ່ນ້ອງເອີຍ. ເອົາເຄື່ອງທັງໝົດທັງມວນ ພີ່ນ້ອງເອີຍເນາະ ບໍ່ວ່າຊິເປັນສາດສອງຜືນ ນ້ຳຫ້າແພັກ ນ້ຳດື່ມເນາະ ສາດສອງຜືນ ນ້ຳຕຸກໃຫຍ່ຫ້າແພັກ ເກືອ ປາແດກ ແປ້ງນົວ ນ້ຳຕານ ພີ່ນ້ອງເອີຍ ແລ້ວກໍມີມຸ້ງສອງຜືນ ມີໝອນແພັກໜຶ່ງ ຜ້າຫົ່ມສີ່ຜືນເນາະ ແລ້ວກໍມາມ່າສອງແກັດ ປາກະປ໋ອງສອງແພັກ ເປັບຊີແພັກໜຶ່ງເນາະ ເຄື່ອງຂອງທັງໝົດທັງມວນນີ້ກະເປັນເງິນທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງແມ່ຮັກພໍ່ແສນນັ້ນແຫຼະ ພີ່ນ້ອງເອີຍເນາະ ທີ່ວ່າໄດ້ຝາກເງິນຝາກຄຳມາ ຊື້ມາມອບໃຫ້ທາງນ້ອງລາເນາະ ເອື້ອຍລາເນາະ ເອື້ອຍລາ ເອື້ອຍລາ ພີ່ນ້ອງເອີຍເນາະ ອັນພໍ່ຊື່ຫຍັງເກາະຫຳ? ພໍ່ເຈົ້າ ພໍ່ຊື່ຄຳພາ. ຄຳ ຮະ? ຄຳພາ. ຄຳພາ. ໂດຍ. ຄຳພາ. ແມ່ນ. ຈັກປີແລ້ວເພິ່ນ? ຈັກອາຍຸລາວເທົ່າໃດ ລາວວ່າວານນີ້ເທົ່າໃດວະຫຳ ຂ້ອຍກໍລືມ. ປະມານ 33. ແມ່ນບໍ່? ລາວເວົ້າແນວນັ້ນບໍ່? 33 ອາຍຸເພິ່ນນະ. ໂອ້ ໂດຍ ໂດຍ ເອົາ ມີແຕ່ທາງເອື້ອຍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນແດ່ເດີເນາະ ໂດຍ ໄປໃສ່ໃຫ້ພອນເພິ່ນແດ່ ພີ່ນ້ອງເອີຍເນາະ ທີ່ວ່າເພິ່ນນີ້ແຫຼະເນາະ ຊື້ເຄື່ອງຊື້ຂອງມາໃຫ້ເຕັມເລີຍ ພີ່ນ້ອງເອີຍ ໄວ້ຢູ່ໄວ້ກິນໃຫ້ທາງລູກໆເນາະ ໄດ້ຢູ່ໄດ້ກິນ ປາກະປ໋ອງ ມາມ່າ ພີ່ນ້ອງເອີຍ ຕົ້ມກິນ ເຄື່ອງຢູ່ເຄື່ອງນອນເນາະ ໂດຍ ຜ້າຫົ່ມຜ້າແພ ເອົາ ຂອບບຸນຂອບຄຸນເພິ່ນແດ່ເດີ. ຂອບບຸນຂອບຄຸນເດີ ພໍ່ໃຫຍ່ແມ່ໃຫຍ່ເອີຍ ເອົາໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ເອົາໃຫ້ເຈົ້າຄຶດອີ່ຫຍັງກໍໃຫ້ໄດ້ອັນນັ້ນ ເຈົ້າເຮັດວຽກເຮັດງານອີ່ຫຍັງກໍໃຫ້ໄດ້ເງິນໄດ້ທອງ ໃຫ້ໄຫຼມາຄືນ້ຳຄືໃນນີ້ເດີ ໃຫ້ອາຍຸເຂັ້ມແຂງ ໃຫ້ຢູ່ດີມີແຮງ ໃຫ້ຕະຫຼອດປອດໄພ ໃຫ້ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີເດີ. ໂດຍ ໂດຍ ໝັ້ນຍືນ 101 ພັນພັນສາ. ໂດຍ ໂດຍ ສາ ສາທຸ ໃຫ້ຢູ່ດີມີແຮງ. ໂອ້ຍ ດີໃຈບໍ່? ໂອ້ຍ ດີໃຈແລ້ວ ດີໃຈເນາະ ໄດ້ເຄື່ອງຢູ່ທີ່ນອນ ພີ່ນ້ອງ ໄດ້ເຄື່ອງຢູ່ທີ່ນອນ ມາໃຫ້ທາງນ້ອງໆເພິ່ນ ພໍໄດ້ຕຸ້ມເນາະ ຜ້າຫົ່ມຜ້າແພ ໂດຍ ຄົນລະຜືນເລີຍ ສີ່ຜືນ ພີ່ນ້ອງເອີຍ ຜ້າຫົ່ມກະມີແຕ່ຜືນໃຫຍ່ໆເນາະ ມຸ້ງນຳແດ່ ເອົາ ດີມຸກດີໃຈນຳມື້ນີ້ເນາະ ເຂົ້າມາຫາເພິ່ນເປັນເທື່ອແລກ ພີ່ນ້ອງເອີຍ ພາກັນຢູ່ໄຮ່ຢູ່ນາເພິ່ນກໍໄດ້ ຫົດຜັກຫົດຫຍ້າໄປເນາະ. ໂດຍ. ເພິ່ນບໍ່ໄດ້ປູກມັນປູກຫຍັງບໍ່ແຖວນີ້ ມີບໍ່? ມີ ຫາກຂ້ອຍບໍ່ມີນຳໝູ່ ຂ້ອຍບໍ່ມີທີ່ ເພິ່ນບໍ່ໄດ້ໃຫ້ເຮັດໄດ້ ແຖວເພິ່ນບໍ່ໄດ້ໃຫ້ເຊົ່າຂອງໃຜ ເພິ່ນບໍ່ໄດ້ໃຫ້ເຮັດ ຄັນຄົນໃດບໍ່ມີທີ່ແລ້ວກໍບໍ່ໄດ້ເຮັດ ຄັນເພິ່ນຈ້າງກໍໄດ້ໄປຮັບຈ້າງເພິ່ນ. ໂດຍ. ຄັນເພິ່ນບໍ່ຈ້າງແລ້ວກໍແລ້ວ. ໂດຍ. ເນາະ. ຄັນເພິ່ນບໍ່ຈ້າງແລ້ວກໍບໍ່ໄດ້ເງິນ ເພິ່ນຈ້າງແລ້ວກໍໄປຂວັດມັນເພິ່ນ. ອໍ ໂດຍ ໂດຍ. ບາງເທື່ອກໍເພິ່ນເອົາລົດມາເອົາ ບາງທີກໍຍ່າງໄປຕາມທາງ ບາງຄົນໃຈດີກໍຈອດເອົາ ບາງຄົນໃຈຮ້າຍກໍບໍ່ໄດ້ຈອດເອົາ. ເອີ ຫັ້ນບໍ່? ຍ່າງ ໝູ່ຂຶ້ນລົດໄປ ຂ້ອຍບໍ່ມີລົດເດ້. ພີ່ນ້ອງເອີຍເນາະ ເອົາ ສູ້ໆໄປຫັ້ນແຫຼະເນາະ ຄ່ອຍເຮັດຄ່ອຍຫາໄປເນາະ ຄ່ອຍເຮັດຄ່ອຍຫາໄປ ພີ່ນ້ອງເອີຍ ສູ້ທົນໄປຫັ້ນແຫຼະ ພີ່ນ້ອງເອີຍເນາະ ເອົາ ມີແຕ່ຈັ່ງຊັ້ນນະເດີ ເອີຍເດີ ທາງບ່າວແສນກໍໄດ້ມອບເຄື່ອງມອບຂອງໃຫ້ແລ້ວ ກະໂອກາດໜ້າໂອກາດໃນ ດຽວຊິເຂົ້າມາຢ້ຽມມາຢາມອີກເດີ. ໂດຍ. ໂດຍ ໂດຍ ຢູ່ດີມີແຮງແຫຼະເນາະ. ໂດຍ ໂດຍ ພີ່ນ້ອງເອີຍ ເອົາ ເວົ້າກັບປ້າເດີຫຳເດີ. ໂດຍ. ເຄື່ອງຂອງກະມີແຕ່ດຽວຈັ່ງເອົາມ້ຽນຂຶ້ນມ້ຽນເດີ. ໂດຍ. ໂທ້ ມື້ແລງຕຸ້ມເບິ່ງເດີ ຜ້າຫົ່ມນີ້ເດີ. ນີ້ ເອົາອອກໄວ້ໃຫ້ເພິ່ນເບິ່ງເດີນີ້ ຈັກຜືນໜຶ່ງນີ້ ອອກມາຕຸ້ມເບິ່ງຢູ່ ຈັກຜືນໜຶ່ງນີ້ ມັນຜືນໃຫຍ່ຊ່ຳໃດ ພີ່ນ້ອງເອີຍ. ນີ້ໆ ເຮັດເບິ່ງນີ້ນີ້ ມັນຊິເປັນສິບຢູ່. ຮູດເລີຍ ນັ້ນແຫຼະ ມັນເປັນຜ້າຫົ່ມຫຍັງນາ ວ່າຊັ້ນກໍເວົ້າບໍ່ຖືກ ພີ່ນ້ອງເອີຍ ຜືນໜຶ່ງ 120,000 ພຸ້ນເດ້ນີ້ ໄດ້ອຸ່ນເດ້ ມັນນິ້ມ ນິ້ມເນາະ ບາງອັນນີ້ ເວລາເຮົາຫົ່ມນີ້ ຂົນມັນຈະຫຼຸດນຳ ພີ່ນ້ອງເອີຍເນາະ ແຕ່ວ່ານີ້ນະ ມັນຈະລຽບເລີຍໂຕນີ້ ແມ່ນ ມັນນິ້ມ ຜ້ານິ້ມເນາະ ແມ່ນ ອຸ່ນບໍ່? ໂດຍ ຕຸ້ມເລີຍມື້ແລງເດີ ຕຸ້ມຜ້າອຸ່ນມາ ອັນຜ້າຫົ່ມໃໝ່ໂລດ ເອົາຈັ່ງຊັ້ນແຫຼະເດີ ມາ ມາ ອັນບໍ່ແຊນຂໍໄມເດີ ໂທດເດີ ເອົາ ຢູ່ດີມີແຮງ ໂຊກດີເດີ ໂດຍ ດີມຸກດີໃຈນຳ ພີ່ນ້ອງເອີຍເນາະ ໄດ້ນ້ຳໄດ້ໃນ ໄວ້ຢູ່ໄວ້ກິນໄດ້ ພີ່ນ້ອງເອີຍ ຫຼາຍຢ່າງຫຼາຍແນວມື້ນີ້ເນາະ ດີໃຈນຳເພິ່ນແລ້ວ ບ່າວແສນກໍໄດ້ ພຸ້ນແຫຼະ ມື້ໜ້າມື້ໃນ ດຽວບ່າວແສນມາຫາໃໝ່ ດຽວໄປຖາມໄຖ່ຄອບຄົວນັ້ນກ່ອນເນາະ ໂດຍ ໂດຍ ເອົາ ສະບາຍດີເດີ ໂດຍ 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 ເອົາ ພີ່ນ້ອງເອີຍເນາະ ໂອເຄ ພີ່ນ້ອງເອີຍ ກະຂອບບຸນຂອບຄຸນຫຼາຍໆ ທາງແມ່ຕູ້ເນາະ ຫຼືວ່າທາງແມ່ຮັກ ທາງບ່າວແສນ ທີ່ວ່າໄດ້ຊື້ເຄື່ອງຊື້ຂອງມາໃຫ້ທາງຄອບຄົວນີ້ເນາະ ກະຖືວ່າເປັນນ້ຳເປັນໃນ ແນວຢູ່ແນວກິນເນາະ ຄົບໄປເລີຍຫັ້ນແຫຼະ ພີ່ນ້ອງເອີຍ ກະຂໍໃຫ້ທາງແມ່ຢູ່ດີມີແຮງ ສຸຂະພາບແຂງແຮງເດີແມ່ເດີເນາະ ປາສະຈາກໂລກໄພໄຂ້ເຈັບເນາະ ເດີນທາງໄປໃສມາໃສກໍຂໍໃຫ້ແມ່ຕະຫຼອດປອດໄພທຸກເສັ້ນທາງ ປີໃໝ່ນີ້ກໍຂໍໃຫ້ມີແຕ່ສິ່ງດີໆເຂົ້າມາເນາະ ເອົາ ຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເດີເນາະ ເອົາ ຢູ່ດີມີແຮງ ລ່ຳລາໄປກ່ອນ ພີ່ນ້ອງເອີຍ ສະບາຍດີເດີ ພີ່ນ້ອງເດີ.